ບໜ້າພົບຕາ ເພື່ອໃຫ້ຄວາມອົບອຸ່ນແກ່ທາງວັນຄົບຮອບຂອງການແຕ່ງງານຂອງຄອບຄົວຂອງທ່ານວິຈິດ ພະປັດປີເນາະ ພ້ອມຍານາງສົມສາລີ ແລະກະພ້ອມຄອບຄົວລູກເຕົ້າຂອງເຂົາເຈົ້າ. ເອົາ ຕໍ່ໄປເພື່ອກ້າວເຂົ້າໃນພິທີນີ້ ກໍແມ່ນວ່າຂໍຮຽນເຊີນເນາະ ເຂົ້າໃນພິທີແລ້ວເນາະ ກະຂໍເຊີນນາງລັດສະໝີນ້ອຍ ແລະກະນາງໝີໃຫຍ່ ແລະກະດາລາ ເຂົ້າມາເພື່ອທຳພິທີເປັນສິລິມົງຄົນໃຫ້ແກ່ທາງຄອບຄົວພໍ່ແມ່ເນາະ ທີ່ເປັນວັນລະລຶກສຳຄັນທີ່ສຸດເນາະ ເປັນຄອບຄົວນິລັນດອນຂອງພວກເຮົາ ຖືວ່າເປັນອະມະຕະຂອງຊີວິດຄູ່ແຕ່ງງານ ຕັ້ງແຕ່ຕົ້ນຈົນຮອດ 35 ປີ. ຂໍເຊີນເລີຍເນາະ ໝີໃຫຍ່ ແລ້ວກະໝີນ້ອຍ ດາລາ ຂໍເຊີນເນາະ ກຳລັງຍ່າງກັນມານີ້ກໍຄືຊິແມ່ນເນາະ. ເອົ້າ ອັນນີ້ກໍແມ່ນລູກຫຼານຂອງພວກເຮົາ ຊິມາທຳພິທີອັນໃດບາງສິ່ງບາງຢ່າງ ຂໍເຊີນເນາະ. ສະບາຍດີ. Hi everyone. First, I'd like to thank, wait, wait, wait. Oh, first, I want to congratulate my grandparents on 35 years of marriage. I'm so thankful to have them in my life. Next, I want to thank everyone for coming out and celebrating, like, this amazing time in their lives. Yay. Thanks for coming, everybody. Yay. ເອົາ ອັນນີ້ກໍແມ່ນວ່າສຽງຂອງລູກຫຼານເຮົາເນາະ ທີ່ວ່າອວຍໄຊໃຫ້ພອນ ຫຼືວ່າໃຫ້ຄຳຄິດຄຳເຫັນຕໍ່ແຂກຜູ້ມີກຽດເຮົາ. ຫຼັງຈາກລູກຫຼານເຮົາມາເວົ້າບາງສິ່ງບາງຢ່າງ ຕໍ່ໄປກໍແມ່ນວ່າຊິໄດ້ພົບກັນກັບຄູ່ສົມລົດທີ່ວ່ານານແສນນານເນາະ ຮັກອະມະຕະຊົ່ວນິລັນດອນເນາະ ກໍຄືຂໍເຊີນທ່ານວິຈິດ ພະປັດປີ ພ້ອມພັນລະຍາຂອງເພິ່ນ ຄືຍານາງສົມໝາຍ ພະປັດປີເນາະ ຂຶ້ນມາປາກົດຕົວເວທີຕໍ່ແຂກຂອງພວກເຮົາ. ເອົາ ຂໍເຊີນເລີຍ ເອົາ ກ້າວເຂົ້າມານີ້ກໍຄື ເອົາ ບໍ່ທັນໄດ້ກ້າວເທື່ອເນາະ ເພິ່ນກຳລັງໄປທຸລະໜ້ອຍໜຶ່ງ. ເອົາ ເປັນຈັ່ງໃດເນາະ ທາງຍານາງສົມໝາຍ? ຈັ່ງໃດກໍແມ່ນວ່າຕຽມພ້ອມເນາະ ແຂກຜູ້ມີກຽດຂອງເຮົາກຳລັງລໍຖ້າເບິ່ງຄູ່ສົມລົດທີ່ວ່າດົນແສນດົນ ເປັນອະມະຕະແທ້ໆ ພີ່ນ້ອງເຮົາເນາະ ບໍ່ແຕ່ງງານ ບໍ່ມີບັນຫາຫຍັງໃນຊີວິດ. ເອົາ ຂໍເຊີນເນາະ ທ່ານວິຈິດ ພະປັດປີ ແລະ ກະຍານາງສົມໝາຍ ພະປັດປີ ກ້າວຂຶ້ນມານີ້ກໍຄືພັນລະຍາ ແລະ ຄູ່ຜົວເມຍເພິ່ນເນາະ. ອັນນີ້ກໍແມ່ນວ່າສົມກັນແທ້ໆ ເພາະວ່າເພິ່ນກະໃຊ້ຊີວິດຢູ່ຮ່ວມກັນມາ 35 ປີ ແລ້ວກະຫຼາຍກວ່າ 35 ປີອີກເນາະ ແຕ່ວ່າເຮົາສະເຫຼີມສະຫຼອງພາຍໃນ 35 ປີ. ອັນນີ້ຖືໄດ້ເຊັດຕິຟິເຄດເນາະ ໄດ້ໃບປະກາດຂອງທາງຊຸມນຸມຊົນເຮົາ ແມ່ນວ່າມີຈິດໃຈເຊື່ອໝັ້ນ ແລ້ວກະຖອດຖອນບົດຮຽນຊີວິດຂອງຄອບຄົວທີ່ວ່າມີຄວາມຮັກກັນມາຈົນຮອດຫຼາຍໆປີເນາະ. ເອົາ ຂໍສຽງຕົບມືໃຫ້ທາງເຈົ້າພາບເນາະ ຄູ່ສົມລົດດົນແສນດົນເນາະ ຂໍຕົບມືເນາະ ຂໍຂອບໃຈເນາະ. ຈັ່ງໃດກໍແມ່ນວ່າອວຍໄຊໃຫ້ພອນ ຂໍຂອບໃຈທາງແຂກຜູ້ມີກຽດມາໃຫ້ຄວາມອົບອຸ່ນແກ່ຄູ່ສົມລົດຄົບຮອບ 35 ປີ. ແລ້ວກໍຂໍຮຽນເຊີນຍາດຕິພີ່ນ້ອງຂອງພວກເຮົາທຸກໆຖ້ວນໜ້າເນາະ ມາໃນຈັງຫວະລຳວົງລອບປະຖົມມະເລີກ ມອບໃຫ້ແກ່ທາງຄູ່ສົມລົດເນາະ. ຂໍ